ຍັງເຫຼືອສອງຄານທີ່ຍັງບໍ່ແລ້ວ. ເຮີ ພໍ່ຊ່າງຊອຍແລ້ວບໍ່ນະ? ແມ່ນໆ ມາໆ ໂອ້ ຄັກໆໆໆ ຊັ້ນນະ. ເດີ ເດີ ຊອຍເລີຍເດີ ກຳລັງໄດ້ນີ້. ໂອ້ ເຮັດລາບໝົດບໍ່? ແມ່ນ ລາບແບ່ງເອົາ ຜູ້ໃດນັ້ນກໍ ເອົາ. ດີກວ່າເຈັບທ້ອງແທ້ນະ. ຊອກໆໆ ງ່າຍຊອກ. ໂອ້ຍ ໄຫຼເຂົ້າທາງນັ້ນ. ຍັງບໍ່ເອົາ ເອົາຜັກບົວ. ຂອບໃຈພໍ່ຊ່າງ. ມາເຮີ້ຍມາ. ໂອ້ ຈັກເປັກສອງເປັກນີ້ເນາະ. ມາເດີພີ່ນ້ອງ. ໄປຫ້າງກູມັນບໍ່ຢູ່. ເອົາ ພີ່ນ້ອງເອີຍເນາະ ຮອດເຮືອນຮອດຊານນ້ອງນ້ອຍນະພີ່ນ້ອງເນາະ. ວັນນີ້ດົບຢາກ່ອນຈັກບາດພີ່ນ້ອງເອີຍເນາະ. ຢາສະໝຸນໄພລາວເຮົານີ້ແຫຼະພີ່ນ້ອງເອີຍເນາະ. ກິນເພື່ອບັນເທົາພີ່ນ້ອງ ນີ້ແຫຼະ. ຢາດີກະເພາະພີ່ນ້ອງເອີຍເນາະ. ແມ່ວັນນີ້ຊື້ມາເນາະພີ່ນ້ອງເນາະ. ໄປຫາຊື້ໝູອັນ ຄິວ ພີ່ນ້ອງເອີຍ ມັນເຖົ້າໄປເນາະພີ່ນ້ອງເນາະ. ບໍ່ຮູ້ຊິກິນຢາຫຍັງ ມີແຕ່ຢາເດ້ພີ່ນ້ອງເອີຍນີ້. ອັນນີ້ຍັງນ້ອຍເນາະພີ່ນ້ອງເນາະ ຢູ່ເຮືອນບໍ່ນິວແຮງຫຼາຍ. ເພິ່ນວ່າໂຢເກີດ ໂຢເກີດນີ້ກະນັ້ນໄດ້ວ່າຊັ້ນເນາະ ກະກິນພີ່ນ້ອງເອີຍເນາະ. ສຸດແຕ່ຢາກດີຢາກເຊົາພີ່ນ້ອງເອີຍເນາະ ແຕ່ບໍ່ດີບໍ່ເຊົາຈັກເທື່ອພີ່ນ້ອງເອີຍ. ນີ້ ແຕ່ວ່າໂຢເກີດເຄືອບກະເພາະວ່າຊັ້ນເນາະ ກະກິນເບິ່ງພີ່ນ້ອງເອີຍເນາະ ບາງເທື່ອມັນເຊົາ. ໂຢເກີດແບບວ່ານ້ຳຕານນ້ອຍໂຕນີ້ແມ່ນບໍ່? ຈັກກຳ 10 ກຳເນາະພີ່ນ້ອງເນາະ. ນ້ອຍບໍ່ພີ່ນ້ອງເອີຍ 10 ກຳ. ໂອ້ ແລ້ວເລີຍໄດ໋ນີ້ພີ່ນ້ອງເອີຍເນາະ. ຍັງເຫຼືອສອງຄານທີ່ຍັງບໍ່ແລ້ວ. ເຮີ ພໍ່ຊ່າງຊອຍແລ້ວບໍ່ນະ? ແມ່ນໆ ໂອ້ ຄັກໆໆໆ ຊັ້ນນະ. ເດີ ເດີ ຊອຍເລີຍເດີ ກຳລັງໄດ້ນີ້. ໂອ້ ເຮັດລາບໝົດບໍ່? ແມ່ນ ລາບແບ່ງເອົາ ຄັນຜູ້ໃດນັ້ນກໍຂົ້ວເອົາ. ໂດຍ ແຕ່ຊຸມເຮົາກໍລວກແດ່ລະ ຊີມ ເບິ່ງ ກິນດິບ. ເອົາຢາກຊີມເບິ່ງ. ກະເພາະຢູ່ ແຕ່ຢາກຊີມຄືເກົ່າ. ເປັນຫຍັງມັນສຸກ ແຕ່ດິບກິນບໍ່ໄດ້. ບໍ່ ມັນຍ່ອຍຍາກ ສຸກກະ. ນະ ໂອ້ ກໍລວກຄືກັນ ລວກເບິດນັ້ນແຫຼະ. ອີຫຍັງແນວອື່ນ? ຈັກແລ້ວ ລວກຜັກລວກຫຍ້າ. ປຸງແລ້ວບໍ່ນີ້ພໍ່ຊ່າງ? ຍັງ ໝັກ ໝັກຫົວຂ່າ ໝັກຊື່ ໆ. ແນວກິນດິບກໍຊິກິນແນ່ເນາະ. ແນວກິນດິບຍັງວ່າກິນໂລດ. ລົງເໝົາແລ້ວເພິ່ນ. ໂລໜຶ່ງບໍ່ນີ້ພໍ່ຊ່າງ? ແມ່ນ. ໂອ້ ໝາເພຍເລີຍເນາະ. ໝາເພຍເນາະ. ແລະມື້ນີ້ກໍປິດຈັອບເນາະພໍ່ຊ່າງເນາະ ມື້ນີ້ເນາະ. ປິດຈັອບແລ້ວ. ຖືວ່າເປັນມື້ປິດຈັອບເລີຍພີ່ນ້ອງເອີຍເນາະ. ນ້ອຍ ຂ້າກະຢ່າ ຖ້າເປັດກິນແບບນີ້ອີ່ມ ໃຫ້ພໍ່ຊ່າງເອົາເມືອລ້ຽງຊະ ມັນຍາກ. ເອົາວັນສິນມື້ນີ້ ວັນສິນບໍ່ຂ້າກະຢ່າເປັດນະ ບໍ່ຂ້າ ບໍ່ຂ້າ. ມີເປັດມາບໍ່? ຊື້. ບໍ່ຂ້າກະຢ່າພໍ່ເອີຍ ວ່າຢູ່ ບາບກຳໄດ໋. ມັນກະຢາກເວົ້າງ່າຍຢູ່ ບາງເທື່ອກະເຮົາຖືເບົາໂພດ ກະບາງເທື່ອມັນກະມີມາດີເດ້ເນາະພໍ່ຊ່າງເນາະ. ແມ່ນ. ເລື່ອງບາບເລື່ອງກຳນີ້ກະໄດ້. ແຕ່ວ່າຢູ່ໃນເຮືອນຫັ້ນກະເຫັນເພິ່ນແນວນັ້ນຢູ່ດຽວນີ້ນະ. ຂ້າບໍ່? ງົວຫັ້ນມັນບໍ່ໄດ້ຂ້າ ມັນເປັນເອງມັນ. ມັນລົງນ້ຳນີ້ມັນຂຶ້ນບໍ່ໄດ້ ມື້ວານນີ້ເຂົາດຶງຂຶ້ນ. ເຂົາດຶງຂຶ້ນແລ້ວບິດນອນ ແລ້ວເມຍວ່າ ມັນຕາຍແລ້ວວ່າ. ເອົ້າ ມັນຍັງຕາຍວ່າ. ເອົາ ງົວໃຜ? ງົວເຈົ້າບໍ່? ງົວພໍ່ເຖົ້າ ແມ່ເຖົ້າຫັ້ນແຫຼະ. ຂ້ອຍວ່າຄັນເພິ່ນຄົວແລ້ວເພິ່ນເຮັດພູດແລ້ວຊ່ອຍເພິ່ນເດີ ຈັກພູດໜຶ່ງ ຂ້ອຍວ່າ. ຊ່ອຍກໍພໍດີແລ້ວ ມື້ແລງ. ເຈົ້າໄມ້ພາກໄມ້ແຊ່ໃນຖຽງນີ້ບໍ່? ຖຽງ. ແມ່ເອົາມາເອົາໃນຖຽງນັ້ນນະ. ເຂົາໃສ່ຊີ້ນໜາໆໂລດ ພາກນະ ມັນຈະດອກໂພດ. ເຂົາຂົ້ວຕຳແຕ່ດົນບໍ່ແມ່? ສ່ໄມ້ ພໍແລ້ວ ເຂົ້າຄົວຕຳໄວ້ດົນແລ້ວ ມື້ຍໍເຮືອນຫັ້ນເດ້. ໂອ້ ໝາກເຜັດຕົວນີ້ ຕຳໃໝ່ບໍ່ໄດ້ບໍ່ພີ່ ຕຳໃໝ່ບໍ່ໄດ້. ໝາກເຜັດມາແຕ່ໄທບໍ່ຕົວນີ້ ຫຼືແນວໃດ? ແມ່ນ. ຕາຮ້ອຍເອັດກ່ອນ. ຄືວ່າໃນມັນບໍ່ຢາກແຫຼກຫັ້ນນະ. ໄດ້ຢູ່ ບໍ່ຄິວບໍ່? ບໍ່ຄິວບໍ່? ຄິວຢູ່ເດ້. ຄັນຄິວແລ້ວກະຢາກໄໝ້ພຸ້ນແຫຼະ. ໄດ້ຢູ່ແລ້ວ. ໄດ້ຢູ່ເດີ. ໄດ້ຢູ່ ໃສ່ລົງມາ. ໝາກເຜັດກັດ ເອົາ. ເຜັດເດ້. ໂອ້ຍ ເຜັດແລ້ວໝາກເຜັດ ກິນອັນນີ້ດິບໆ ຕ້ອງເຜັດ. ໂດຍ. ຊອຍຜັກຫອມມາພີ່ ຫອມມາ. ນ້ອງນ້ອຍເພິ່ນກະຜູ້ລີ້ຢູ່ກົກໄມ້ພຸ້ນ ພີ່ນ້ອງເອີຍເນາະ. ຄືລີ້ຄັກລີ້ແນ່ແທ້ເນາະ ບໍ່ຢາກໃຫ້ພໍ່ໃຫຍ່ເພິ່ນເຫັນບໍ່ມື້ນີ້? ເອົາມີດມາ ປະຊາ. ຈະເປັນຫຍັງແອບ ແອບແມ່ແຕ່ເຊົ້າ. ອ້ອ ຢູ່ ໂອ້ຍ. ຜິດກັບຜູ້ບ່າວບໍ່? ບໍ່ ຢ້ານເຈັບທ້ອງວ່າ. ຜິດກັບຜູ້ບ່າວນະ ຜູ້ບ່າວບອກເລີກບໍ່ນ້ອຍ. ຫອມຫຼາຍ. ມາເດີ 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 ໂຮມເດີ ຢ່າຕາກແດດເດີ ເປັນໄຂ້ໄດ້ໝໍ. ເປັນໄຂ້ໄດ້ໝໍ. ໂອ້ ກຳລັງປຸງຢູ່. ເຮັດແຮງໆນະ ເຮັດຕອນຄືອັນຢູ່ໃນຫ້ອງນ້ຳ ສຽງກະທຶກນ້ອງ ເປັນຕາມ່ວນແຊບ. ອອກແລ້ວບໍ່? ໂອ້. ເຮັດຫຍັງໃນຫ້ອງນ້ຳ? ບໍ່ແມ່ນ ຕອນພໍ່ຊ່າງສ້າງຫ້ອງນ້ຳຫັ້ນ ຄວາມໝາຍຫັ້ນນະ ຄືວ່າມ່ວນແທ້ ສຽງໂອ້ແຊວໆ ອັນນີ້ກໍຄືເຫງົາຢູ່. ອາກາດມັນຮ້ອນເດ້. ອາກາດມັນແຫຼະ. ໄປຕາມອາກາດ ແລ້ວກໍສະຖານະການໃດ ພໍ່ຊ່າງເອີຍເນາະ ຊິໃຫ້ເຮຮາຕະຫຼອດກໍບໍ່ຄືໄດ້ເນາະ. ມີຄົນເຮັດໃຫ້ ມີຄົນເຮັດອາລົມຮ້ອນ ແຮງຮ້ອນຄືເກົ່າ. ມີຄົນເວົ້າບໍ່ຖືກຫູແຮງຮ້ອນ. ຊອຍໜ້ອຍໜຶ່ງກວ່າພີ່. ໂອ້ ໄດ້ແລ້ວ ຊອຍງ່າຍບໍ່? ເອົາຜັກອັນນີ້ ໂຕນີ້ຮະ ມັນ ໄດ້ບໍ່ນະ ຂ້າງກໍໄດ້ນະ. ເຮັດແຮງ ດີກວ່າເຈັບທ້ອງເຈັບໄສ້ນະ. ຊອກ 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 ງ່າຍຊອກ. ໂອ້ຍ ໄຫຼເຂົ້າທັງນັ້ນ. ບໍ່ຕ້ອງໃຫ້ມັນຍ່ອຍນຳເດ້. ເລຍຊອກໄດ້ບໍ່? ໃຜເລຍຊອກໄດ້. ຄລິບໃຫ້ເຈົ້າໂດນ ໄປລອງຄລິບກ່ອນ. ໄປໃສ? ຫອຍຫອມເດ້ ບ່າວຍາວ ມາແມ່. ກິນເຂົ້າບໍ່? ໂອ້ ກິນເຂົ້າກິນນີ້. ວ່າ ກິນຢາເກີນແລ້ວ. ກິນເຂົ້າບໍ່? ຄິດວ່າຊຸມອັນລົງອັນ ກະແມ່ນເຈົ້າໄດ້ກິນ ເຮົາກໍດີໃຈດອກ. ໂອ້ຍ ມື້ວານຄືບໍ່ເວົ້າເດ້ເນາະ. ເຈົ້າກິນໝົດແລ້ວ. ເຫັນເຈົ້າມີແນວກິນ ເຮົາກໍດີໃຈນະ ແຕ່ລະມື້ນະ. ບໍ່ໄດ້ກິນແກ້ວດອກເຮົາ. ມື້ອື່ນໃຫ້ເວົ້ານີ້ກ່ອນ ມື້ອື່ນ. ມື້ອື່ນ ຄືຊິບໍ່ໄດ້ພໍ້ກັນແລ້ວ ມື້ອື່ນເຮົາເບິ່ງຄັກແລ້ວ. ວ່ານີ້ແຫຼະ. ຄັນຊິພໍ້ກໍພໍ້ຢູ່ເຮືອນພໍ່ຊ່າງນະ. ແມ່ນຢູ່ນັ້ນແຫຼະ. ຢູ່ນີ້ໝົດ ໝົດແລ້ວເດ້ພີ່ນ້ອງເອີຍ ຈົບແລ້ວ. ເຈົ້າມາຢ້ຽມມາຄອຍເພິ່ນແລ້ວ ເທື່ອເພິ່ນໃຫ້ກໍມີໄດ໋. ໃຫ້ຄິດຮອດມີໄດ໋ ເພິ່ນບໍ່ປາກເຫງົາໄດ໋. ເອີຍ ໃຄດອກ ຊິໃຫ້ຄິດຮອດ ຍັງຈົ່ມບໍ່ຢາກໃຫ້ມາຊ້ຳຈັກມື້ນີ້. ເຮັດແລ້ວນີ້. ໄດ້ຈາກເກັບນີ້. ແຊບບໍ່ຊະ? ໃຈໄດ້ໜ້ອຍເນາະ. ເອົາ ປຸງເອົາພີ່. ນີ້ໃຫ້ມາຊຸມື້ ບໍ່. ເຮີ້ຍ ລະວັງ ນ້ຳປາມີບໍ່? ນ້ຳປາ ມີ. ປາແດກໃສ່ພ້ອມ. ປາແດກ ໃສ່ບໍ່? ບໍ່ໃສ່ນະປາແດກ. ບໍ່ ບໍ່ໃສ່ປາແດກ. ເອົາກໍແບ່ງອອກ. ເຈົ້າຈະໃສ່ແລ້ວບໍ່ປາແດກພໍ່ຊ່າງ? ບໍ່ໃສ່ ເຈົ້າກະໃສ່ນ້ຳປາ ເພາະວ່າພີ່ນ້ອງເຮົາເພິ່ນບໍ່ກິນປາແດກເດ້. ກິນ ຜູ້ກິນກໍກິນ. ແຕ່ວ່າເຮົາກໍແບ່ງປຸງເອົາ ແລ້ວແຕ່ໝູ່ເຈົ້າ. ເວົ້າງ່າຍກະກະເພາະນີ້ກິນປາແດກບໍ່ໄດ້ອີກນີ້ ຂອງໝັກຂອງດອງ. ເລື່ອງກິນນະກິນຢູ່ ແຕ່ວ່າບໍ່ມັກ. ໃສ່ນ້ຳປາບໍ່? ເອົານ້ຳປາລົງ. ຢ່າງເงี้ຍ ຈັດໃຫ້ຕິ. ເບິ່ງເຮົາຊິຊີມເບິ່ງ. ໄດ້ກັນຍອງໂລດ ຈັດເຂົ້າ ໄປ. ແບ່ງກັນ. ສະຫຼາຍບໍ່ຂະໜ້ອຍ? ເອົາລົງກ່ອນ. ນີ້ໂລດ ຢູ່ນີ້. ລົງປູກໍໄດ້ນີ້ ຕົວໜ້ອຍສາດມັນຊິຫຼຸດລົງ. ຄືວ່າໄປໂຫຼດຄລິບຊະ. ມີແຕ່ເຈົ້າແບ່ງ ແບ່ງ ແບ່ງໃຫ້ຖ້ວຍເນາະ. ເຈົ້າ ແຊບແທ້. ແບ່ງໄປຂົ້ວເອົາເລີຍ. ຂ້າງມາ. ແມ່ລາວບໍ່ກິນດິບບໍ່? ແບ່ງເອົາ ແບ່ງຂົ້ວເອົາ ໃສ່ເກືອນະ ມັນຍາວ ບໍ່ເກືອເດ້. ຂົ້ວເອົາ ເກືອບໍ່? ເງິນນ້ອງນ້ອຍເດ້ລ້ຽງນີ້. ໂອ້ ບໍ່ໄດ້ກິນເງິນນ້ອງນ້ອຍລ້ຽງງ່າຍເດ້. ບໍ່ວ່ານະ ຂອງເກືອ ເກືອຫາຍ ບຸນປາກເດ້ເຮົາ. ກິນເດີ ກິນເດີ ເພິ່ນຊິຢ້ານບໍ່ໄດ້ກິນວ່າຕິຫະ. ຄືດອກ ເຮົາກິນໂຕເທິງຖຽງພຸ້ນດອກເຮົາ. ເຮົາຄິດເຫັນຢູ່ເດ້ໂຕນັ້ນ. ບາບເດ້ກິນໂຕນັ້ນ. ບາບມື້ນີ້ວັນສິນ. ແມ່ ຈັນມາທາງພີ້ ເອົາໄປຂົ້ວມາ ພໍຖ້ວຍໜຶ່ງ. ເຮົາມັກກ້ອຍແຮງເນາະ. ພໍລະ. ໜ້ອຍໜຶ່ງພໍ ມານີ້. ງາມເລີຍ. ເຮົາໄປໃສ? ຂໍໜ້ອຍ. ເຂົ້າມາພີ້. ເອົາມາ ບໍ່ຂຶ້ນ ບໍ່ຂຶ້ນ ມາກິນນຳກັນກວ່າ ກິນນຳກັນ ກິນນຳທາງແດ່ ກິນເຂົ້ານຳກັນກວ່າເພິ່ນ. ມາ ມາ ພີ່ນ້ອງ ກິນເຂົ້ານຳກັນ ເດີ. ໝໍວ່າກະເພາະ ກະເພາະ ແຮງກິນຫຼາຍກວ່າໝູ່ຕິ. ແນວມັກ ພີ່ນ້ອງເອີຍ. ເອົາ ບໍ່ຕ້ອງໃສ່ນ້ຳ ໃສ່ແຕ່ນ້ຳຮ້ອນ. ນີ້ໂຕນີ້ ຄັກໆໆ ໃສ່ໜ້ອຍ ຕົ້ມຮ້ອນໃຫ້. ໃຊ່ ມາ ມາ ນັ່ງກິນເຈືອມາ. ມາ ມາ ຂຶ້ນມາແລ້ວໄດ໋ ຍາວເວີຍ ຂຶ້ນມາໄດ້ຢູ່ໄດ໋ ນັ່ງຕາມໄມ້ສີ່ແປດເດີ. ເອົາລົງ ເອົາລົງ ອັນນີ້ປາດຸກນີ້ ເອົາລົງ. ເອົາ ເອົາ ຟັງເວົ້າແທ້ລູກ. ເອົາ ເຈົ້ານັ່ງລົງ ຂ້ອຍຊິຢືນກໍໄດ້. ມາແມ່ນ້ອຍ ຜັດໄຊ ມາເດີ ມາເດີ ມາເດີ. ແລ້ວ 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 ແລ້ວ. ຕົ້ມນ້ຳໄໝຊະ? ມາເດີ ມາເດີ ມາ ມາ ເປັນດິບ ຕົ້ມນ້ຳຖ້າເດີ. ບໍ່ໃຫ້ເອົາໃສ່ ເອົາບໍ່ຜັກຫອມນີ້ ບ່າວນິວ. ບໍ່ສ້າງໄວ້ຢູ່. ເອົາຢູ່ຜັກຫອມ ບໍ່ເອົາ ເອົາຜັກບົ່ວ. ຂອບໃຈພໍ່ຊ່າງ. ມາເຮີ້ຍ ມາ. ໂອ້ ຈັກເປັກສອງເປັກນີ້ເນາະ. ມາເດີພີ່ນ້ອງເດີ ກິນເຂົ້ານຳກັນ. ມາເດີ. ມາເດີ ມາເດີ. ໂອ້ ມຶງກະໄປໝູ່ກູກວ່າ. ເຂົ້າ ເຂົ້າ ເຮີ້ຍ ຖ້ວຍ ເຮີ້ຍ ຖ້ວຍ ເອົາມາ ເຂົ້າ ຂໍໃຫ້ເຂົ້າ. ໄວ້ ເຮີ້ຍ ມຶງເອົາກິນລົງກ່ອນ ຕ້ອງມາຫາໜ້ອຍເດີ. ຍົກມາໃຫ້ເພື່ອນ. ເອົາໃຫ້ລົງຢູ່ ໄປຫ້ວຍກ່ອນເດີ. ໄປແທ້ນະ. ຕາຍເລີຍ ຕາກແດດຕາກນ້ຳ ເນາະ. ເບິ່ງກ່ອນ ນ້ອງເບິດແຕ່ຕິດ. ໄປໃສ? ໄປບ້ານນາຄຳໃຕ້ກ່ອນ. ເຫັນໄໝ? ມາ ພໍແລ້ວ ເຮົາກິນຢາມື້ກີ້ນີ້. ໄຜນ້ອຍບໍ່ກິນບໍ່? ມື້ນີ້ກິນຂົ້ວບໍ່ມື້ນີ້? ຄືເຮົາເຫັນໝູຂ້າ. ມາພີ່ນ້ອງເອີຍ ໄປກິນນຳມາ ຫຼືວ່າຮ້ອນທ້ອງວາບໆ ບາດນີ້. ດຶກເຂົ້າໃສ່ກ່ອນ. ແມ່ນລະ ບໍ່ໄດ້ກິນເຂົ້າບໍ່? ຮະ? ແມ່ນລະ ບໍ່ໄດ້ກິນເຂົ້າ. ກິນຢູ່ ແຕ່ວ່າມັນອື່ນບໍ່ລົງ ເຂົ້າໜຽວນະ. ສະບາຍດີເດີ. ໂດຍ ໂດຍ ໂດຍ. ຮ້ອນ ຮ້ອນ. ໂທ້ ເຜັດ ພີ່ນ້ອງເອີຍ. ຍ້າຍຈັບໃຫ້ເຢັນບໍ່? ບໍ່ ໄດ້ລະ. ດຽວໂຈະໄວ້ໜ້ອຍໜຶ່ງ ແລ້ວຊິໄປມອບເງິນໃຫ້ນ້ອງນ້ອຍເພິ່ນ. ມອບໃຫ້ແຕ່ນ້ອງນ້ອຍ. ເຈົ້າກໍຍັງບໍ່ມອບໃຫ້ຂ້ອຍ. ແລ້ວກໍນີ້ແຫຼະ ບໍ່ໄດ້ເຫຼືອຫຼາຍດອກ ບ່າວພັດໄຊເອີຍ ເຫຼືອບໍ່ຮອດແສນໄດ໋. ເພາະວ່າໄປສັ່ງ ຂ້ອຍກໍບໍ່ມີເງິນໂຕນ້ຳມັນເລີຍ. ບໍ່ ເງິນນ້ອງນ້ອຍໄດ໋ນີ້ໄດ໋ ຈັກໜ້ອຍວ່າ ບໍ່ໃຫ້ ໃຫ້ຂ້ອຍພີ້. ບໍ່ແລ້ວ ຈັກໜ້ອຍນ້ອງເພິ່ນຊິເວົ້າໃສ່. ເພາະວ່າໄປຊື້ແຮ່ມື້ເຊົ້ານີ້ກໍ 400,000 ເດ້ ຈັກໜ້ອຍເພິ່ນມາສົ່ງໃຫ້. ເພາະວ່າເງິນນຳຂ້ອຍຕອນນັ້ນກະ 2 ລ້ານເນາະ ແລ້ວກໍມາຊື້ອີ່ຫຍັງ ເອົາ ພີ່ນ້ອງອາດຈະຮູ້ແລ້ວແຫຼະ ຖ່າຍຄລິບລົງເນາະ ພີ່ນ້ອງເນາະ ບັດນີ້ກໍບໍ່ຢາກຈື່ປານໃດລະ. ຊື້ຫຍັງວະ ຕອນແລກ ມາແລກໆເລີຍ? ຊື້ອຸປະກອນບໍ່? ແມ່ນ. ອຸປະກອນຊະ ປູນບໍ່ ຄືຫຍັງ? ບໍ່ ບໍ່ ຊ່ວງເງິນ 2 ລ້ານ ຂ້ອຍມາຊື້ຫຍັງວະ? ບໍ່ຈື່ຄືກັນ. ຫຼັງຈາກດຸດດິນແລ້ວຫັ້ນນະ. ດຸດດິນແລ້ວ ເຮົາກໍປູນ ປູນເຫຼັກ. ບໍ່? ແມ່ນບໍ່ເລີຍ? ເຈົ້າຊື້ແລ້ວເຂົ້າໄປໄວ້ຢູ່ພຸ້ນນະບໍ່? ຫຶ ຊື້ມານີ້ບໍ່ ຫຼືຊື້ເຂົ້າໄປໄວ້ພຸ້ນ ລືມແລ້ວພີ່ນ້ອງເອີຍ. ເບິ່ງໃນຄລິບ ນະ ຫວັງ ເອົາ ພີ່ນ້ອງກໍອາດຈະຮູ້ແຫຼະເນາະວ່າບ່ອນນີ້ຊື້ຫຍັງແດ່ ເບິ່ງມັນອອກໃນຄລິບໝົດພີ່ນ້ອງເອີຍເນາະ. ກໍຍັງເຫຼືອເງິນຊ່ຳນີ້ ມື້ເຊົ້ານີ້ກໍໄປແບ່ງໄປຊື້ຫີນ 400,000 ກໍຍັງເຫຼືອເງິນບໍ່ຮອດແສນພີ່ນ້ອງເອີຍເນາະ. ກໍມີແຕ່ທາງບ່າວນິວກໍຊິມອບໃຫ້ນ້ອງເພິ່ນເລີຍ ແລ້ວກໍປິດຈອບມື້ນີ້ເລີຍພີ່ນ້ອງເອີຍເນາະ. ເປັນຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງ ບ່າວນິວຂໍກິນເຂົ້າກ່ອນເດີພີ່ນ້ອງເອີຍເນາະ. ໂດຍໆ ໄປພີ່ນ້ອງເອີຍ ນັ່ງກິນຜູ້ດຽວບໍ່ແຊບ ມາຫານັ່ງກິນນຳໝູ່ກ່ອນ. ນັ່ງກິນນຳພໍ່ຊ່າງກ່ອນພີ່ນ້ອງເອີຍເນາະ. ໂດຍໆ ເຄີຍກິນຜູ້ດຽວ. ໂດຍ ໂດຍ ກິນ ກິນ ກິນ. ແນວແຊບພີ່ນ້ອງເອີຍ. ຊີ້ນກ້ອຍ ຫຍັງເກາະ ເພິ່ນເອີ້ນຫຍັງ? ຊີ້ນກ້ອຍຊອຍຈ້ຳບໍ່? ແມ່ນບໍ່? ບໍ່ແມ່ນນະ. ລາບກ້ອຍ ລາບກ້ອຍຊອຍຈ້ຳເນາະ. ເອີ ມີແຈ່ວກັດເອົານະ ເອົາໄປກັດເອົາ. ໂດຍ ມາບ່າວນິວແລກະເພົາໝູພີ່ນ້ອງເອີຍ. ກິນນຳເພິ່ນກິນກ່ອນ ກິນກ່ອນ. ແຊບຢູ່ຕິ ວ່າຊິເຊົາກໍບໍ່. ແລ່ນໄປກິນຢູ່ເບິ່ງ ແມ່ນແລ່ນຫຍັງນະ ມັນຄາຄໍຢູ່ ແຄ້ນ. ຕ້ອງເປັນຄູ່ນະ ກິນເຂົ້າມັກຄາຄໍ ຄາຄໍນີ້ເອົາເຂົ້າຕຽມລອງ ມາ ນ້ຳ ເຮົາເປັນ ຊ່ວງເຮົາເປັນກະເພາະແລ້ວພໍ່ຊ່າງເອີຍ. ແມ່ນ ຜູ້ບາງຄົນນະແຄ້ນນ້ຳ ຜູ້ບາງຄົນນະແຄ້ນເຂົ້າເນາະ ບາງຄົນນີ້ແຄ້ນນ້ຳເດ້. ເຮົານີ້ກິນເຂົ້າຕ້ອງເອົານ້ຳດອງລົງນຳເຮົາ. ແມ່ນ ຄືກັນກັບເຮົາເລີຍ ແຕ່ວ່າບໍ່ໄດ້ແຄ້ນດອກ ແຕ່ມັນຄຶດຢາກຫັ້ນນະ. ແຕ່ກີ້ເຮົາເປັນແນວນັ້ນ ແຕ່ດຽວນີ້ຫາເຮົາແຄ້ນ. ໃຫ້ກິນນ້ຳແລ້ວ ແລ້ວບໍ່ກິນເຂົ້າ ກິນເດ້ເນາະ ອີ່ມນະ. ບໍ່ອີ່ມເດ້ເຮົານະ ໝົດນ້ຳຕຸກໜຶ່ງກໍບໍ່ອີ່ມ. ນ້ອງກິນເຂົ້ານ້ຳຕຸກ ອັນນ້ຳດ່າງເຮົານະ ບໍ່ອີ່ມ. ກິນນ້ຳເຍອະກໍດີຄືກັນ. ບໍ່ດີໃດ ມັນຈະເປັນໂລກນຳພາໃຫ້ເປັນໂລກກົດໄຫຼຍ້ອນ ພໍ່ຊ່າງເອີຍ. ກິນເຂົ້າແລ້ວກິນນ້ຳ ກິນເຂົ້າແລ້ວກິນນ້ຳອະ. ແຕ່ມີແມ່ນັ້ນລະສົ່ງມາໃຫ້ຂ້ອຍຢູ່ວ່າໃຫ້ເຈົ້າຊື້ຫຍັງກິນໃນເຊເວັ່ນ. ໃຫ້ເຮົານີ້ຊື້ ກິນຫຍັງ? ເປັນຢາບໍ່? ຢາອີ່ຫຍັງນີ້ແຫຼະ ດຽວຊິໃຫ້ເບິ່ງ. ໂດຍໆ. ຢູ່ໃນເຊເວັ່ນມີຢູ່ລະ ມັນຊິມີແຕ່ໃນເຊເວັ່ນລະ. ເດີຍັງເລີຍ. ໂອ້ ໄດ້ລະ. ບ່າວຍາວກັບບ່າວຕຸ່ນໄປໃສເນາະ? ໄປຫຼິ້ນຊຸຍບໍ່? ບໍ່ ໄປຫານ້ອງຫຍັງ? ຫານ້ອງລອຍບໍ່? ນ້ອງລອຍ ຜົວມາບໍ່? ຜົວລາວໄປໃສ? ຜົວໄປໄທ. ມາແລ້ວ ມາແລ້ວບັດນີ້. ຜູ້ອຸ້ມລູກໄປຫາບໍ່? ໄປຫາບ່າວລີບໍ່? ໄປເຫັນບໍ່? ກິນບ່າວລີ. ແຊບຫຼາຍ ແຊບຫຼາຍ ຂອບອົກຂອບໃຈຜູ້ໃຫຍ່ໃຈດີ ທາງນ້ອງນ້ອຍເນາະ. ເຈ້ນ້ອຍ ເຈ້ນ້ອຍ. ຍາມມີວຽກແບບນີ້ກິນຄັກເດ້ ຍາມມີບຸນເຂົາໃຫ້ບໍ່ຂໍໂທດນຳ ຄົວງົວເປັນໂຕຫັ້ນນະ ບໍ່ແຊບ. ບັດແລ້ວແລ້ວ ໝູ່ກິນຄັກແລ້ວ ຕົວເອງກໍບໍ່ຢາກແລ້ວ ພຸ້ນແລ້ວ ບັດນີ້ມັນເບິດແລ້ວ ຄຶດຢາກແລ້ວບັດນີ້. ແມ່ນ ຮອບແລງເພິ່ນຕິ. ໄປກິນແຈ່ວກິນດອງມາເຮືອນເດີ ວິດແຈ່ວຄືຂອງເກົ່າ ຄືກັນ. ວິດນີ້ຄືຍົກແລ້ວ ຢູ່ຫັ້ນຄືອີ່ມ. ຕັບພີ່ນ້ອງເອີຍ ຕຳໝາກເຜັດ. ດຽວກ່ອນ ກິນແຕ່ເຊົ້າ ມັນບໍ່ໝົດຈັກເທື່ອ ມັນຈືດເດ້. ເອົາ ມີແຕ່ອ້າຍຊິມອບເງິນໃຫ້ເຈົ້າເລີຍເດີ ບໍ່ຫຼາຍດອກ. ນີ້ແຫຼະພີ່ນ້ອງເອີຍເນາະ ຖືວ່າງົບນຳບ່າວນິວມື້ນີ້ກໍປິດຈັອບເລີຍເນາະພີ່ນ້ອງເນາະ ໝົດເທົ່ານີ້ ທາງບ່າວນິວກໍໄດ້ ເພິ່ນຊິນັບໃຫ້ ນັບໃຫ້ ອອກຫຼາຍຢູ່ ມີໄປຫາລະ 500,000 ພັນກໍມີເນາະ. 70 80 91 ພັນ. ໂດຍ ແລະສ່ວນຕ່າງນະ ບີແບ່ງອອກໄປຊື້ແຮ່ເດີ 400,000 ເດີ. ກະອັນຍັງເຫຼືອສ່ຳນີ້ພີ່ນ້ອງເອີຍເນາະ ກະ ພໍງົບທີ່ເຫຼືອບໍ່? ແມ່ນ ງົບທີ່ເຫຼືອແລ້ວມອບໃຫ້ນ້ອງເພິ່ນເລີຍ ເພາະ າະວ່າເຮົາກະອາດຈະບໍ່ໄດ້ເຂົ້າມາ ຫຼືວ່າເຫິງໆເຂົ້າມາເທື່ອໜຶ່ງຫັ້ນນະ. ໂດຍ ເພາະວ່າຊິອອກໄປສູ່ວຽກສູ່ງານຢູ່ເຊໂປນກ່ອນເນາະ. ຄືບ່າວໄລກໍຊິໄປບໍ່? ທຳກ່ອນອ້າຍ ຍັງບໍ່ມີເງິນໄປຢູ່. ໄປຄືກັນນັ້ນແຫຼະ ໄປຄືກັນ ມັນຕ້ອງໄດ້ໄປເນາະ. ແມ່ນ ເພາະວ່າມັນຕ້ອງໄປອະພີ່ນ້ອງ ເພາະວ່າວຽກງານເຮົາມັນກໍເບິດແລ້ວເນາະ. ໂດຍ ເວົ້າງ່າຍງານຮັບຜິດຊອບໝົດແລ້ວພີ່ນ້ອງເອີຍເນາະ ໃນສ່ວນເຮືອນຫຼັງນີ້ກໍໝົດແລ້ວ. ໂອ້ຍ ໄດ້ສ່ຳນີ້ກໍບຸນແລ້ວພີ່ນ້ອງເອີຍເນາະ. ຄະແນນ ເວົ້າງ່າຍເພິ່ນຕໍ່ແຂ້ງຕໍ່ຂາໃຫ້ເນາະ ພໍ່ຊ່າງເນາະ. ໂດຍ ໂດຍ ກໍສຸດໆແລ້ວເນາະ ພໍ່ຊ່າງເນາະ. ບໍ່ຄິດວ່າມັນຊິໄດ້ສ່ຳນີ້ ຄົນບໍ່ເຄີຍພໍ້ໜ້າພໍ້ຕາກັນຈັກເທື່ອ ຜູ້ໃຫຍ່ໃຈດີເພິ່ນກໍໄດ້ເນາະ ແຕ່ວ່າເພິ່ນເມດຕາສົງສານ ຊ່ອຍເຂົ້າມາສ່ຳນີ້ກໍ ໂອ້ຍ ເຮົານີ້ພໍກົ້ມກາບເພິ່ນກໍກົ້ມກາບພຸ້ນແຫຼະເຮົານີ້. ແມ່ນ ກະເບິດແຫຼະ ຂະໜາດຍາດຕິພີ່ນ້ອງເຮົາຍັງບໍ່ໄດ້ເຫັນໃຫ້ເຮົາສ່ຳນີ້ຫັ້ນນະ. ແມ່ນ ແມ່ນລະວ່າພໍ່ຊ່າງ? ແມ່ນ. ຄັນວ່ານັ້ນກະ ໂອ້ຍ ພີ່ນ້ອງເອີຍເນາະ ບໍ່ເຄີຍພໍ້ໜ້າພໍ້ຕາກັນຈັກເທື່ອເນາະ ກະເພິ່ນຍັງຊ່ອຍເຮົາໄດ້ສ່ຳນີ້ກະ ໂອ້ຍ ພີ່ນ້ອງເອີຍ ບໍ່ມີຄຳທີ່ບັນຍາຍເນາະ. ທາງບ່າວນິວກໍຂໍຂອບອົກຂອບໃຈທາງຜູ້ຫຼັກຜູ້ໃຫຍ່ໃຈດີໝົດທຸກທ່ານນັ້ນແຫຼະ ພີ່ນ້ອງເອີຍເນາະ ທີ່ຊ່ວຍເຂົ້າມາໄວ້ວາງໃຈບ່າວນິວເນາະ ເປັນສະພານບຸນໃຫ້ໃນຄັ້ງນີ້. ບ່າວນິວກໍ ໂອ້ ຂອບອົກຂອບໃຈຫຼາຍໆເດີເນາະ. ຂໍໃຫ້ທາງພໍ່ແມ່ພີ່ນ້ອງ FC ທຸກທ່ານ ຢູ່ດີມີແຮງ ພີ່ນ້ອງເອີຍ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ, ຢ່າເຈັບຢ່າຈົນ ລ່ຳໆລວຍໆເດີເນາະ ພີ່ນ້ອງເນາະ. ກໍມອບໃຫ້ນ້ອງເພິ່ນເລີຍເນາະ ໄວ້ອັນຈ້າງຄົນ ຂົນດິນຂົນຫຍັງເຂົ້ານີ້ ໂດຍ ກໍເກັບໄວ້ ແລ້ວແຕ່ເນາະ ມອບແລ້ວ ໝົດແລ້ວເດີນ້ຳອ້າຍເດີ. ໂດຍ ເອີ ກໍອວຍພອນໃຫ້ຜູ້ໃຫຍ່ເພິ່ນແດ່ ໝົດທຸກຜູ້ທຸກຄົນແຫຼະທີ່ຊົດຊ່ອຍເຂົ້າມາທາງອ້າຍ ຫຼືວ່າທາງໃຜກໍຕາມເນາະ ກໍໃຫ້ເຈົ້າຂອບອົກຂອບໃຈເພິ່ນ ຂອບບຸນຂອບຄຸນເພິ່ນເນາະ. ເອົາ ນົບມືຂຶ້ນ ບໍ່ເປັນອີກແຫຼະ. ຫຶ? ກິນເຂົ້າກ່ອນ. ເອີ ເອົາ ເປັນໄປໄດ້ໃຫ້ທັງພໍ່ກັບແມ່ມານັ່ງນຳກັນເລີຍກໍໄດ້. ມາ ຂອບອົກຂອບໃຈເພິ່ນເລີຍ ມາ. ພໍ່ຍັງບໍ່ຢາກກິນລູກ. ຮະ? ພໍ່ຍັງບໍ່ຢາກກິນ. ເອີ ກໍນົບມືບາດໜຶ່ງ ກະຢຸດກ່ອນ ກິນແປັບໜຶ່ງ ເຮົາກະ ມັນຮອດເວລາແລ້ວເດ້. ເອີ ກະບໍ່ເສຍເວລາຫຼາຍນະເນາະ. ນົບມືຂອບບຸນຂອບຄຸນເພິ່ນນັ້ນແຫຼະ ເພິ່ນຊົດຊ່ອຍມາເບິ່ງນີ້ກວ່າຜູ້. ເອີ ກະບໍ່ແມ່ນບ່າວນິວເວົ້າໄດ໋ ພີ່ນ້ອງເອີຍເນາະ. ກະສຸດແລ້ວ ບ່າວນິວກະຍອມຮັບໃຈຜູ້ໃຫຍ່ເພິ່ນເນາະ ທີ່ວ່າເພິ່ນຊົດຊ່ອຍມາໄດ້ສ່ຳນີ້ ພີ່ນ້ອງເອີຍເນາະ. ເອົາ ນົບມືຂຶ້ນນະ. ພໍ່ກະນົບມືນຳກັນແດ່ ພ້ອມດ້ວຍຄອບຄົວແຫຼະ. ວ່າແນວນີ້ ພ້ອມດ້ວຍຄອບຄົວທາງນ້ອງນ້ອຍ ຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ໃຈດີທຸກທ່ານ ກໍວ່າໄປບາດນີ້. ເອົາ ນົບມືຂຶ້ນ. ຂໍຂອບຄຸນຂອບຄຸນຜູ້ໃຫຍ່ໃຈດີທຸກທ່ານ. ເລີ່ມໃໝ່ປະ? ເລີ່ມໃໝ່ກໍໄດ້. ຄອບຄົວນ້ອງນ້ອຍ ວ່ານີ້. ຄອບຄົວນ້ອງນ້ອຍ ຂໍຂອບບຸນຂອບຄຸນ FC ທຸກທ່ານທີ່ໄດ້ຊົດໄດ້ຊ່ອຍເນາະ. ວ່າໂລດ ບໍ່ແອ ບໍ່ເຮັດແອ. ກະຂໍຂອບບຸນຂອບຄຸນທັງພໍ່ໆແມ່ໆໝົດທຸກທ່ານນັ້ນແຫຼະ. ຂໍໃຫ້ພໍ່ໆແມ່ໆຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ສາທຸ. ສາທຸ. ເອົາ ພີ່ນ້ອງເອີຍ ກໍໄດ້ແຫຼະ ມີແຕ່ນ້ອງນ້ອຍເວົ້າຜູ້ດຽວກໍໄດ້ແຫຼະເນາະ. ກໍກິນຕໍ່ບາດນີ້ ກິນອີ່ມໆບາດນີ້. ຊັ້ນແຫຼະພີ່ນ້ອງເອີຍເນາະ ກໍເປັນເງິນກ້ອນສຸດທ້າຍທີ່ມອບໃຫ້ນ້ອງໆເພິ່ນເນາະ. ກໍຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ ຈັ່ງໃດມາຈັ່ງໃດກໍໄດ້. ເອົາ ພີ່ນ້ອງເອີຍເນາະ ທາງບ່າວນິວກໍຊິຂໍໂຕລ່ຳລາກ່ອນເດີເນາະພີ່ນ້ອງເນາະ. ສຳລັບຄລິບນີ້ມີພຽງສ່ຳນີ້ແຫຼະ ມື້ແລງປິດຈັອບເດີພີ່ນ້ອງເດີເນາະ. ເຮືອນຊານນ້ອງນ້ອຍເຮົາພີ່ນ້ອງເອີຍເນາະ. ໂດຍ ສະບາຍດີ.